ສະບາຍດີນ້ອງນັກຮຽນເນາະ ທີ່ວ່າສົນໃຈຮຽນກ່ຽວກັບຄະນິດສາດເນາະ. ມື້ນີ້ອ້າຍຊິມາພາແກ້ກ່ຽວກັບຈຳນວນສົນເນາະ ຈຳນວນສົນ. ເຊິ່ງໂຈດນີ້ເຂົາເຈົ້າຖາມວ່າ ໃນລະບົບເສັ້ນເຄົ້າ x o y ທີ່ມີ a b c ປະກອບ ໃນນີ້ໃຫ້ອ່ານເບິ່ງວ່າເຂົາເຈົ້າຂຽນແນວໃດເດ້. ມື້ນີ້ໂຈດຫຼັກກໍຄືໃຫ້ຊອກຫາ AC ສ່ວນໃຫ້ BC ແລ້ວກະ B ມຸມ A ເນາະ ມຸມ A ຕົວນີ້. ມື້ນີ້ວິທີວ່າເຮົາຈະແກ້ ແລ້ວແກ້ແນວໃດເນາະ. ຕົວນີ້ກ່ອນທີ່ວ່າເຮົາຈະແກ້ໄດ້ ເຮົາຕ້ອງວາດພາບອອກເນາະ. ກໍຄືຢູ່ໃນ ມ.ປາຍ ພວກນ້ອງໄດ້ຮຽນວ່າ Z A ມີເທົ່າໃດລະ? X ບວກແມ່ນຫຍັງ? ຕົວນີ້ແມ່ນບໍ່? ແລ້ວຖ້າຂຽນວ່າ Z A ແບບຊີ້ແມ່ນບໍ່? ຈະໄດ້ວ່າຕົວປະສານຂອງ A ແມ່ນ X Y ແບບຊີ້ແມ່ນບໍ່? ຈື່ແມ່ນຕິ? ໂອເຄເນາະ. ຖ້າວ່າຈື່ຕົວນີ້ກໍໄດ້ຄືກັນເນາະ. ສະຫຼຸບວ່າແນວໃດ? ຖ້າຢາກໄດ້ AC ສ່ວນໃຫ້ BC ເຮົາຕ້ອງເຮັດແນວໃດລະ? ຕ້ອງເຮັດແບບຊີ້ແມ່ນບໍ່? ຕ້ອງເຮັດວ່າ ເພາະວ່າ AC ສ່ວນໃຫ້ AB ເທົ່າກັບເທົ່າໃດລະ? ຕົວນີ້ແມ່ນຫຍັງ? ຕົວນີ້ຖ້າເວົ້າໄປກໍແມ່ນອັດຕາສ່ວນ, ຖ້າເວົ້າໄປກໍເປັນໂມດູນໂລແມ່ນບໍ່? ໂມດູນໂລຫັ້ນແຫຼະເນາະ. ຈະຂຽນໄດ້ວ່າ ນີ້ ແບບຊີ້. ແລ້ວຖ້າເປັນມຸມເດ? ຖ້າເປັນມຸມ ມຸມຕົວນີ້ແມ່ນບໍ່? ຖ້າເປັນມຸມຕົວນີ້ ເຮົາຕ້ອງສັງເກດແນວໃດລະ? ຕ້ອງສັງເກດວ່າ ຖ້າອັນນີ້ເປັນ A ອັນນີ້ເປັນ B ອັນນີ້ເປັນ C ເຮົາເຮັດແນວໃດລະ? ຖ້າຢາກໄດ້ມຸມແບບຊີ້ ຢູ່ໃນ ມ.ປາຍ ເຮົາໄດ້ຮຽນມາໝົດແລ້ວເນາະ. ຕົວນີ້ ຖ້າຢາກໄດ້ມຸມແບບຊີ້ BAC ກະເທົ່າກັບອັກກຸຍມັງ ຕົວໃດລະ? ຕົວໃດ? ເຮົາ ມຸມໃດລະ? ມຸມ ZCA ຕົວນີ້ເດ້ B ແບບຊີ້ນີ້ ແມ່ນບໍ່? ຈື່ເນາະ. ໂອເຄ ບາດນີ້ເຮົາໄປແກ້ເບິ່ງວ່າໂຈດຂໍ້ນີ້ຄືແນວໃດເນາະ. ໂອເຄ ຢາກໄດ້ຕົວນີ້ ຕົວນີ້ກໍຄື ເທົ່າກັບເທົ່າໃດລະ? ເມື່ອກີ້ສູດ ຕົວນີ້ແມ່ນບໍ່? A ແມ່ນບໍ່? ໂອ້ຍ ງົງໝົດເນາະ. B ຕົວໃດ? ຕົວນີ້ A ເດ້ C ນີ້ C ນີ້ອອກຕົວນີ້ແມ່ນບໍ່? 9 ລົບ A ເດ້ A ເປັນອັນນີ້ B ເດ້ B ເປັນ 3 ລົບ A ຄືເກົ່າ ນີ້. ບັດນີ້ ເອົາພາກສ່ວນທີ່ເປັນພາກສ່ວນສຳນຶກ ລົບພາກສ່ວນສຳນຶກ ແລ້ວກໍພາກສ່ວນຈິງ ລົບພາກສ່ວນຈິງນະ ລົບ 2 ຕົວນີ້ລົບ 2 ກໍເປັນຢູ່ 4 ອີກລະ ຕົວນີ້ກັບຕົວນີ້ເປັນຢູ່ເທົ່າໃດ? 9 i ລົບ 1i ເປັນຢູ່ 8i. ໂຕນີ້ກັບໂຕນີ້ລະ ຍັງເຫຼືອໜຶ່ງ ສີ່ກັບໜຶ່ງເປັນຢູ່ບວກ 3i ນີ້ ໂຕນີ້. ແລ້ວມາຮອດຢູ່ນີ້ ມາຮອດຢູ່ນີ້ ເຮົາເຮັດແນວໃດຕໍ່? ໂຕນີ້ນະ ມັນເທົ່າ ນີ້ ນີ້ແມ່ນບໍ່? ແລ້ວໂຕນີ້ ຄ່າສັບບົນໂຕນີ້ມັນເທົ່າກັບໂຕນີ້ເດ້. ອອກແນວໃດໂຕນີ້? 46 ແມ່ນບໍ່? 64 ນີ້ ໂຕນີ້ເກົ້າເປັນ 10 ແມ່ນບໍ່? ໜຶ່ງ ເກົ້າບວກກັນເປັນ 10 ແມ່ນບໍ່? ໂອເຄ ໂຕນີ້ອອກເທົ່າໃດລະ? ອອກ 80 ແມ່ນຕິ? ໂຕນີ້ອອກ 10 ແປດຄູນໃຫ້ 10 ແມ່ນຕິ? 10 ນີ້ ອອກເທົ່າໃດລະ? ອອກແປດ ໂຕນີ້ຂັດກັບໂຕນີ້ ຍັງເຫຼືອຮາກຂັ້ນສອງຂອງແປດ ຮາກຂັ້ນສອງຂອງແປດ ຍັງເຫຼືອສອງຄູນໃຫ້ສອງແບບຊີ້ແມ່ນບໍ່? ເຫັນບໍ່? ສຸດທ້າຍຍັງເຫຼືອສອງ ນີ້ ສະແດງວ່າຈະໄດ້ AC ສ່ວນໃຫ້ແມ່ນຫຍັງ? AB ເທົ່າກັບ ນີ້ ໂຕນີ້ເນາະ. ສຳລັບ AC ສ່ວນໃຫ້ BC ກະໝົດໄດ້ເທົ່ານີ້. ບາດນີ້ ອາດຈະເອົາອອກກ່ອນເດ້ ໂຕນີ້ນະ. ອັນນີ້ມຸມໂຕນີ້ ເຫັນບໍ່? ມຸມໂຕນີ້ ເຮົາຈະຊອກແນວໃດ? ມາເບິ່ງນຳກັນຢູ່ນີ້. ນີ້ອາດຈະເອົາກຣາຟໂຕນີ້ມາຂຶ້ນເບິ່ງ. ມຸມໂຕນີ້ກໍຄືມຸມ ຢາກໄດ້ມຸມໂຕນີ້ກໍຄື ໂອ້ຍ ຫຼົງນະ. ເທົ່າເທົ່າໃດລະ? ໂຕນີ້ເມື່ອກີ້ລົບນະ ລົບນຳກັນ ອອກເທົ່າໃດລະ? ນີ້ ຢູ່ນີ້ລົບນຳກັນ ອອກເທົ່າໃດລະ? ລົບນຳກັນ ອອກຢູ່ ນີ້ ອອກຢູ່ຕົງນີ້ແມ່ນບໍ່? ໂອເຄ ສະແດງວ່າເຮົາຂຽນໃສ່ ລົບສີ່ ບວກແປດ ໜຶ່ງ ບວກສາມ ນີ້ ນີ້ ຮອດຢູ່ນີ້ ເຮົາເຮັດແນວໃດຕໍ່? ຮອດນີ້ເຮົາຕ້ອງແນວໃດ? ຄູນຂັດຄູ່ໃສ່ເນາະ ຄູນຂັດຄູ່ໃສ່ ຖ້າມາຕົວນີ້ບວກ ຕ້ອງຄູນຕົວລົບໃສ່ ນີ້ ຈື່ໄດ້ ຈື່ນຳກັນ ນີ້ ຕົວຢູ່ເທິງ ເອົາສີ່ຄູນເຂົ້າກ່ອນ ໄດ້ເປັນສີ່ ລົບສີ່ຄູນໃຫ້ລົບ 3i ເປັນຢູ່ບວກ 12i ນີ້ ແປດຄູນໃຫ້ໜຶ່ງ ເປັນຢູ່ 8i ເນາະ ແປດຄູນສາມເປັນຢູ່ 24 ແຕ່ວ່າລົບນະ ແລ້ວ i ນີ້ເປັນ i ກຳລັງສອງ ແຕ່ວ່າມີລົບຕໍ່ໜ້າ i ກຳລັງສອງອອກລົບໜຶ່ງ ສະແດງວ່າເປັນບວກ 24. ຕົວຢູ່ລຸ່ມເດ ຕົວຢູ່ລຸ່ມກໍອອກຢູ່ໜຶ່ງ ບວກແມ່ນບໍ່? ບວກຢູ່ສາມ ສາມເປັນເກົ້າ ນີ້ເກົ້າ ລົບສີ່ກັບ 24 ເປັນຢູ່ 20. ບາດນີ້ໂຕ 20 ກັບແມ່ນຫຍັງ? 12 ກັບແປດເປັນຢູ່ 20 ເນາະ. ອັນນີ້ອອກ 10 ແມ່ນບໍ່? ນີ້ ແຍກແມ່ນຫຍັງ? ແຍກ 20 ອອກ ສ່ວນ 50 ໄດ້ບໍ່? ໜຶ່ງ ນີ້ ສຸດທ້າຍຈຶ່ງຍັງເຫຼືອສອງ ໜຶ່ງ i ເດ້ ແບບຊີ້ ເຫັນບໍ່? ໂອເຄ ເອົາຕົວນີ້ອອກເນາະ ແລ້ວຢູ່ນີ້ເຮົາເອົາຮາກຂັ້ນສອງແຍກອອກ ເປັນຫຍັງເຮົາເຮັດແບບຊີ້? ເພາະວ່າສອງຄູນຕົວນີ້ ຮາກຂັ້ນສອງຂອງສອງ ຄູນຮາກຂັ້ນສອງຂອງສອງ ຈະໄດ້ສອງ ສອງກັບສອງກະຂັດກັນໄປ ທຸກໂຕກະເຮັດຄືກັນເນາະ ແຕ່ຢູ່ນີ້ ຕົວນີ້ອອກໂກສເທົ່າໃດລະ? ປີສ່ວນສີ່ແມ່ນບໍ່? ປີສ່ວນສີ່ ນີ້ ໄດ້ມຸມແລ້ວເດ້ ສະແດງວ່າມຸມຕົວໃດລະ? ມຸມຕົວນີ້ອອກຢູ່ປີສ່ວນສີ່ນີ້ ຖ້າເຮົາແກ້ໃນຂັ້ນຕອນ ຕົວນີ້ເປັນໂມດູໂລແມ່ນບໍ່? ເປັນ ບໍ່ແມ່ນ ເວົ້າຫຼົງ ເປັນໂມດູນຂອງ AC ສ່ວນໃຫ້ AB ເນາະ ອ້າຍຂໍໂທດຫຼາຍ ບໍ່ແມ່ນໂມດູໂລເນາະ ຕົວນີ້ ສະແດງວ່າມຸມຕົວນີ້ເຮົາກໍໄດ້ມາແມ່ນບໍ່? ແລ້ວ AC ສ່ວນໃຫ້ BC ເຮົາກໍໄດ້ມາແລ້ວ ສະນັ້ນ ໂຈດຂໍ້ນີ້ເຂົາເຈົ້າກໍຖາມແຕ່ຕົວນີ້ເນາະ ເອົາ ສຸດທ້າຍນີ້ກໍຝາກກົດໄລກົດແຊເປັນກຳລັງໃຈໃຫ້ອ້າຍແດ່ເດີ.